ເປີດກອງປະຊຸມແນະນຳໂຄງການສ້າງຄວາມເຂັ້ມແຂງໃຫ້ພະນັກງານອົງການກາແດງແຫ່ງຊາດລາວ ໃນການສົ່ງເສີມການປະຖົມພະຍາບານໃນສາທາລະນະ ແລະ ຊຸມຊົນ ປີ 2026 ຫາ 2028 ໂຄງການໄລຍະ 3. ເປີດກອງປະຊຸມແນະນຳໂຄງການສ້າງຄວາມເຂັ້ມແຂງໃຫ້ພະນັກງານອົງການກາແດງແຫ່ງຊາດລາວ ໃນການສົ່ງເສີມການປະຖົມພະຍາບານໃນສາທາລະນະ, ເຊິ່ງໄດ້ຈັດຂຶ້ນໃນວັນທີ 6 ເມສາ 2026 ໂດຍການເຂົ້າຮ່ວມຂອງທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ມີບັນດາທ່ານຫົວໜ້າຫ້ອງການ ແລະ ສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ, ບັນດາຄະນະນຳອົງການກາແດງແຂວງ ແລະ ນະຄອນຫຼວງທົ່ວປະເທດ. ກອງປະຊຸມໃນຄັ້ງນີ້ໄດ້ແນະນຳແຜນການຈັດຕັ້ງປະຕິບັດໂຄງການສ້າງຄວາມເຂັ້ມແຂງໃຫ້ພະນັກງານອົງການກາແດງແຫ່ງຊາດລາວ ໃນວຽກງານການປະຖົມພະຍາບານໃນສາທາລະນະ ແລະ ຊຸມຊົນ ປີ 2026 ຫາ 2028 ໂຄງການໄລຍະ 3. ໂຄງການນີ້ໄດ້ຮັບການຊ່ວຍເຫຼືອສະໜັບສະໜູນຈາກອົງການກາແດງຍີ່ປຸ່ນ ໂດຍຜ່ານສະຫະພັນກາແດງ ແລະ ຊີກວົງເດືອນແດງສາກົນ, ເຊິ່ງກິດຈະກຳດັ່ງກ່າວໄດ້ຈັດຕັ້ງປະຕິບັດຢູ່ໃນ 17 ແຂວງ ແລະ ນະຄອນຫຼວງວຽງຈັນ. ເປົ້າໝາຍເພື່ອສ້າງຄວາມເຂັ້ມແຂງດ້ານວຽກງານການປະຖົມພະຍາບານຂອງອົງການກາແດງແຫ່ງຊາດລາວ ແລະ ສົ່ງເສີມໃຫ້ຄວາມຮູ້ແກ່ຊຸມຊົນ. ພ້ອມນັ້ນ, ກອງປະຊຸມໄດ້ຮັບຟັງການສະເໜີບັນດາແຜນວຽກງານຂອງໂຄງການ, ເຊິ່ງການຈັດຕັ້ງປະຕິບັດກິດຈະກຳດັ່ງກ່າວແມ່ນຢູ່ໃນບັນດາແຂວງເປົ້າໝາຍ ເປັນຕົ້ນແມ່ນ ການຝຶກອົບຮົມຄູຝຶກປະຖົມພະຍາບານ, ການຝຶກອົບຮົມປະຖົມພະຍາບານໃນໂຮງຮຽນ, ການປະຊຸມຖອດຖອນບົດຮຽນ ແລະ ການຕິດຕາມປະເມີນຜົນໂຄງການ. ກອງປະຊຸມຈຶ່ງໄດ້ແລກປ່ຽນປະກອບຄຳຄິດຄຳເຫັນ ເພື່ອໃຫ້ການຈັດຕັ້ງປະຕິບັດກິດຈະກຳຂອງໂຄງການ ທີ່ໄດ້ຮັບການຊ່ວຍເຫຼືອໃນໂຄງການສ້າງຄວາມເຂັ້ມແຂງໃຫ້ພະນັກງານອົງການກາແດງແຫ່ງຊາດລາວ ໃນວຽກງານການປະຖົມພະຍາບານໃນສາທາລະນະ ແລະ ຊຸມຊົນໃນທ້ອງຖິ່ນ ໃຫ້ມີປະສິດທິພາບດີຂຶ້ນກວ່າເກົ່າ. ໃນໂຄງການນີ້, ອົງການກາແດງແຫ່ງຊາດລາວ ໄດ້ມີການຄົ້ນຄວ້າ ແລະ ສົມທົບກັບພາກສ່ວນທີ່ກ່ຽວຂ້ອງຂອງສູນກາງ ແລະ ທ້ອງຖິ່ນ ໄດ້ມີຄວາມເປັນເອກະພາບ, ຄັດເລືອກເອົາບັນດາແຂວງເປົ້າໝາຍໃນຂອບເຂດທົ່ວປະເທດ.